ທີນີ້ເນາະ ເຂົ້າໄປຄຸຍກັນກັບນ້ອງມິນຕາ ເພິ່ນກະດົນເຕີບ ກັບແບບວ່າເປັນອັນບໍ່ຢາກເຂົ້າໃຈກັນປານໃດເນາະ ກະເລີຍໃຫ້ເວລາກັນອີກ 3 ມື້ວ່າຊັ້ນທຸກຄົນເອີຍ. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ຊິເປັນທາງພາຍໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວລາຍບ້ານເຮົາຄືເກົ່າຄືເດີມເດີ ພີ່ນ້ອງເດີເນາະ. ໂດຍ ເອົາ ມາພົບມາເຈີກັບທາງສາວລາຍມື້ນີ້ພີ່ນ້ອງເອີຍເນາະ ກະຍັງຢູ່ເຮືອນຢູ່ຊານເດີພີ່ນ້ອງເດີເນາະ ຍັງບໍ່ທັນໄດ້ອອກໄປຂ້າງນອກວ່າຊັ້ນພີ່ນ້ອງເອີຍ ຍັງຢູ່ເຮືອນຢູ່ວ່າຊັ້ນເນາະພີ່ນ້ອງເອີຍ. ໂດຍ ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ FC ຂອງເຮົາເນາະ ຫຼັງຈາກທີ່ວ່າໄດ້ເບິ່ງຄລິບໄປແລ້ວເນາະພີ່ນ້ອງເອີຍ ເປັນຈັ່ງໃດຄວາມຄິດຂອງ FC ເນາະ ບໍ່ຮູ້ວ່າຄິດແບບໃດເນາະ ຄິດຈັ່ງໃດກໍຄອມເມັນມາຫາທາງສາວລາຍເດີ ເພື່ອເຮົາຊິໄດ້ມີຄວາມຮູ້ ແລ້ວກໍໄປປຶກສາຫາລືກັບທາງອ້າຍເພິ່ນອີກທີໜຶ່ງເນາະ ເລື່ອງແບບວ່າຄວາມມັກຄວາມຮັກນີ້ແຫຼະພີ່ນ້ອງເອີຍ. ບາງຄົນກະຫວັງດີເນາະພີ່ນ້ອງເນາະ ບາງຄົນ FC ບາງຄົນກະຫວັງດີແບບເຕືອນອ້າຍເພິ່ນໄປແດ່ ອີຫຍັງຊີ້ນະ ບາງຄົນກະວ່າສູ້ຕໍ່ໄປເນາະ ເປັນກຳລັງໃຈໃຫ້ອ້າຍເພິ່ນ ບາງຄົນກະ ພີ່ນ້ອງເອີຍ ວ່າໃຫ້ອ້າຍສູ້ຕໍ່ໄປ ລາງເທື່ອສູ້ໄປເລື້ອຍ ທີ່ອາດຈະເຈີລັກແທ້ເນາະ ຄົນບາງຄົນກະເຈີແບບວ່າລັກແທ້ ແບບຮັກຈິງຫວັງແຕ່ງກະມີ ອີຫຍັງຊີ້ນະທຸກຄົນເນາະ. ບາງຄົນກໍໃຫ້ກຳລັງໃຈອ້າຍເພິ່ນຈັ່ງຊີ້ເນາະ ກໍຂອບມຸກຂອບໃຈ FC ເນາະ ທີ່ວ່າຍັງຄອຍໃຫ້ກຳລັງໃຈ ແລະກະຄອຍຕັກເຕືອນກັນມາເນາະ. ຫາກແຕ່ກະບາງເລື່ອງອ້າຍເພິ່ນກະຍັງໃຫ້ເວົ້າແຕ່ແນວດີໆຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າອ້າຍເພິ່ນກະມາຫາລູກຫາເມຍນະ ບໍ່ໄດ້ຫວັງວ່າຊິມາເອົາແບບຫຼິ້ນໆ ລາວວ່ານະເນາະພີ່ນ້ອງເອີຍ. FC ເພິ່ນກໍໄດ້ເບິ່ງຄລິບເບິ່ງຫຍັງແລ້ວເມື່ອວານນີ້ເນາະ ຄືຊິເຫັນແລ້ວລະພີ່ນ້ອງເອີຍ. ເປັນຈັ່ງໃດກໍຄອມເມັນມາເດີພີ່ນ້ອງເດີເນາະ ຄິດຈັ່ງໃດກະພີ່ນ້ອງເອີຍ. ມື້ນີ້ເນາະພີ່ນ້ອງເອີຍ ທາງເຮົາກະຊິໄດ້ອອກມາອັດຄລິບເນາະ ອັດຄລິບກ່ຽວກັບທາງອ້າຍເພິ່ນກັບນ້ອງມິນຕາຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າ FC ໄດ້ເບິ່ງຄລິບໄປມື້ວານນີ້ເນາະ ທາງອ້າຍເພິ່ນກະໝັ້ນໃຈແຮງພີ່ນ້ອງເອີຍເນາະ ວ່າຄວາມມັກຄວາມຮັກນີ້ເປັນສິ່ງທີ່ສວຍງາມ ແລ້ວກະອ້າຍເພິ່ນກະເລີຍວ່າຊິໄປຄຸຍໄປຫຍັງກັບນ້ອງມິນຕາວ່າຊັ້ນນະພີ່ນ້ອງເອີຍ. ເພາະວ່າມື້ວານນີ້ນະ ນ້ອງມິນຕາກະຢາກງອນອ້າຍເພິ່ນແດ່ຫັ້ນນະພີ່ນ້ອງເນາະ ຢາກງອນອ້າຍເພິ່ນກ່ຽວກັບຕົງທີ່ວ່າອ້າຍເພິ່ນອອກຄລິບນີ້ແຫຼະພີ່ນ້ອງເອີຍ. ເພາະວ່າທາງນ້ອງມິນຕານະອາດຊິບໍ່ຢາກໃຫ້ອ້າຍເພິ່ນອອກຄລິບເນາະ ນ້ອງເພິ່ນກະເລີຍນ້ອຍໃຈອ້າຍເພິ່ນເນາະ ອ້າຍເພິ່ນກະເລີຍອອກມາເຮັດຄລິບກ່ຽວກັບທາງໂຊຊຽວເນາະ ທີ່ວ່າໃຫ້ທາງສາວໄລກັບຫຼາຍໆຄົນໄປຖ່າຍມື້ວານນີ້ເນາະພີ່ນ້ອງເອີຍ. ລາວກະເລີຍຢາກໃຫ້ນ້ອງມິນຕານີ້ເຫັນຄລິບ ແລະກະເລີຍຢາກໃຫ້ນ້ອງມິນຕານະໃຈອ່ອນ ຍອມຮັບສິ່ງທີ່ລາວເຮັດຫັ້ນນະທຸກຄົນເອີຍເນາະ. ອັນນີ້ກໍຄືຄວາມຄິດຂອງອ້າຍເພິ່ນເດີທຸກຄົນເດີເນາະ. ແລະທີນີ້ເນາະ ອ້າຍເພິ່ນກໍໄດ້ອອກຄລິບໄປວ່າຮັກນ້ອງມິນຕາແຮງວ່າຊັ້ນ ຈັ່ງໃດກໍຊິເອົານ້ອງມິນຕາ ຊິແຕ່ງກັບນ້ອງມິນຕາວ່າຊັ້ນທຸກຄົນເດ້. ອ້າຍເພິ່ນກໍເລີຍອອກຄລິບມາເວົ້າມື້ວານເນາະ. ຫຼັງຈາກທີ່ເວົ້າຄລິບມື້ວານນີ້ຈົບແລ້ວເນາະທຸກຄົນເດ້ ທາງອ້າຍເພິ່ນກໍໄດ້ຊວນເຮົາ ຫຼືວ່າຊວນໝູ່ຄູ່ທີ່ໄປຖ່າຍນຳກັນມື້ວານນີ້ແຫຼະເນາະ ຊວນໄປທາງບ້ານນ້ອງມິນຕາເນາະທຸກຄົນເອີຍ ເພື່ອທີ່ຈະໄປໂອ້ໄປລົມໄປຄຸຍກັບນ້ອງມິນຕາໃຫ້ເຂົ້າໃຈກ່ຽວກັບທີ່ອ້າຍເພິ່ນອອກຄລິບນີ້ເນາະ. ຫາກແຕ່ພໍໄປເຖິງບ້ານນ້ອງມິນຕາແລ້ວເນາະ ໄດ້ຄຸຍກັນ ຫາກແຕ່ທາງນ້ອງມິນຕາເພິ່ນວ່າບໍ່ຢາກໃຫ້ອອກຄລິບຫັ້ນນະທຸກຄົນເອີຍ. ວ່າທາງອ້າຍໃຫຍ່ໃຈປ້ຳເຮົານີ້ເນາະ ຫຼືວ່າອ້າຍໃຫຍ່ໃຈປີເຮົານີ້ແຫຼະທຸກຄົນເອີຍ. ລາວວ່າຢາກໃຫ້ອອກຄລິບເພື່ອຢາກໃຫ້ສັງຄົມຮັບຮູ້ວ່າຄວາມຮັກເຮົານະມັນເປັນຈິງ ສິ່ງທີ່ແນ່ນອນ ແລະກໍເປັນສິ່ງທີ່ສວຍງາມ ອີ່ຫຍັງປະມານນີ້ນະ. ບໍ່ຢາກໃຫ້ຄົນຄອມເມັນສິ່ງທີ່ແນວບໍ່ດີ ລາວວ່າຊີ້ນະ ອອກມາຕາມສື່ ຫຼືວ່າອອກມາຕາມໂຊຊຽວເນາະ. ທາງອ້າຍເພິ່ນນະຄຸຍກັບນ້ອງມິນຕາແບບນີ້ ຫາກແຕ່ທາງນ້ອງມິນຕາເພິ່ນກໍບໍ່ຢາກອອກຄລິບ ເພາະວ່າຢ້ານມັນເປັນ ວ່າບາງຄົນກໍຢ້ານຄິດແບບກັບນ້ອງເພິ່ນບໍ່ດີອີ່ຫຍັງຊີ້ນະ ຢ້ານ FC ດ່າ ແລ້ວກໍຢ້ານ FC ຮ້າຍອີ່ຫຍັງປະມານນີ້ນະ ຢ້ານເພິ່ນເວົ້າໃສ່ແນວບໍ່ດີອີ່ຫຍັງປະມານນີ້ແຫຼະ ທາງນ້ອງເພິ່ນຄິດແບບຊີ້ ກໍເລີຍບໍ່ຢາກອອກທາງໂຊຊຽວເນາະ. ທາງເອົານະ ນ້ອງເພິ່ນເອົາ ພີ່ນ້ອງເອີຍ ເອົາກັບອ້າຍເພິ່ນນະເອົາ ມັກຢູ່ ເອົາຢູ່ ຫາກແຕ່ເອົາແບບບໍ່ຕ້ອງຖ່າຍຢູທູບ ແລ້ວກໍບໍ່ຕ້ອງອອກໂຊຊຽວ ເອົາແບບຈັດງານແບບງຽບໆນະທຸກຄົນເອີຍເນາະ. ຄຳວ່າເອົາກໍແບບເອົາຈັດງານແບບງຽບ ບໍ່ຕ້ອງເຮັດຫຼູຫຼາ ເຮັດແບບບ້ານໆນະທຸກຄົນເອີຍເນາະ. ທຸກຄົນຄືຊິຮູ້ແຫຼະເນາະວ່າຈັດງານແບບບ້ານໆ ແບບງຽບ ກໍຄືບ້ານເມືອງເຮົາເຮັດກັນຫັ້ນແຫຼະ ບໍ່ຕ້ອງເຮັດໃຫຍ່ ບໍ່ຕ້ອງເຮັດຫຼູຫຼາອີ່ຫຍັງມາກມາຍນະພີ່ນ້ອງເອີຍ. ເຮັດພາຍໃນຄອບຄົວບໍ ຫຼືວ່າຍາດຕິພີ່ນ້ອງເອື້ອຍນ້ອງແຖວໃກ້ຄຽງເນາະ ເອົາປະມານນັ້ນກໍພໍ ນ້ອງເພິ່ນວ່າຊີ້. ແລະທີນີ້ທາງອ້າຍເພິ່ນກໍເລີຍວ່າ ຂໍໃຫ້ອ້າຍຄິດເບິ່ງອີກກ່ອນຊະໂຕນີ້ເນາະ ວ່າຊັ້ນນະ ເພາະວ່າເຮົາເຮັດງຽບໆນີ້ມັນເປັນອັນທີ່ມັນບໍ່ຄັກ ວ່າຊັ້ນນະ ອ້າຍເພິ່ນກໍວ່າຊີ້. ຖ້າວ່າຢາກເຮັດແບບງຽບມັນບໍ່ຄັກໃນໃຈ ອ້າຍເພິ່ນກໍບໍ່ຄັກໃນໃຈນະ ມັນເປັນແບບຄືບໍ່ຢາກໃຫ້ສັງຄົມຮັບຮູ້ຫັ້ນແຫຼະເນາະ. ເພາະວ່າອ້າຍເພິ່ນບໍ່ຢາກໃຫ້ສັງຄົມຮັບຮູ້ວ່າ ອ້າຍເພິ່ນກັບນ້ອງມິນຕານີ້ແຕ່ງງານ ແລ້ວກໍມັກຮັກກັນດ້ວຍໃຈຫັ້ນນະພີ່ນ້ອງເອີຍ ບໍ່ໄດ້ມີອີ່ຫຍັງມາກມາຍດອກ ລາວກໍໄດ້. ຫາກແຕ່ທາງຜູ້ສາວບໍ່ຢາກອອກຄລິບ ເຮົາກໍບໍ່ຮູ້ເຫດຜົນຂອງນ້ອງເພິ່ນດອກເນາະ ວ່າເປັນຫຍັງຫັ້ນນະ ກໍຄືຊິມີເຫດຜົນຂອງເພິ່ນຢູ່ດອກ ເພິ່ນຈຶ່ງວ່າບໍ່ຢາກອອກຄລິບເນາະ. ຢ້ານສັງຄົມຮັບຮູ້ ແລະຢ້ານສັງຄົມເວົ້າໃສ່ແນວບໍ່ດີ ນັ້ນແຫຼະ ຄວາມຄິດນ້ອງເພິ່ນແບບນັ້ນ. ເພິ່ນກໍມີເຫດຜົນຂອງເພິ່ນພີ່ນ້ອງເອີຍ ກໍບໍ່ວ່າກັນເນາະ. ມີແຕ່ວ່າຂໍໃຫ້ທັງສອງຄົນເພິ່ນສູ້ໆຕໍ່ໄປນຳກັນຫັ້ນແຫຼະທຸກຄົນເອີຍ ວ່າຊິເປັນຈັ່ງໃດກໍລຸ້ນຊົມຕໍ່ໄປເລື້ອຍໆເນາະ ວ່າຈະເປັນຈັ່ງໃດ. ແລ້ວທີນີ້ເນາະ ເຂົ້າໄປຄຸຍກັນກັບນ້ອງມິນຕາ ເພິ່ນກໍດົນເຕີບ ກັບແບບວ່າເປັນອັນບໍ່ຢາກເຂົ້າໃຈກັນປານໃດເນາະ ກໍເລີຍໃຫ້ເວລາກັນອີກ 3 ມື້ວ່າຊັ້ນທຸກຄົນເອີຍ. ໃຫ້ເວລາເພິ່ນອີກ 3 ມື້ ທັງນ້ອງມິນຕາດອກພີ່ນ້ອງ ທັງນ້ອງມິນຕາໃຫ້ເວລາອ້າຍເພິ່ນອີກ 3 ມື້ ວ່າໃຫ້ໄປຄຸຍກັບຍາດຕິພີ່ນ້ອງ ຊິເຮັດຈັ່ງໃດເອົາຈັ່ງໃດເນາະ ຊິຈັດງານແບບຄືນ້ອງມິນຕາແນະນຳບໍ່ ອີ່ຫຍັງນີ້ກໍຍັງບໍ່ຮູ້ນຳອ້າຍເພິ່ນ. ຕອນນີ້ອ້າຍເພິ່ນນະຊິຂຶ້ນໄປວຽງເນາະ ມື້ນີ້ແຫຼະເພິ່ນຊິຂຶ້ນໄປວຽງ ເພື່ອໄປຫາຍາດຕິພີ່ນ້ອງຄຸຍກັນ ປຶກສາຫາລືກ່ຽວກັບທາງຄອບຄົວນ້ອງມິນຕານີ້ ວ່າຊິເອົາຈັ່ງໃດຕໍ່ຫັ້ນນະພີ່ນ້ອງເອີຍເນາະ. ເພາະວ່າອ້າຍເພິ່ນນີ້ກໍຢາກມີຄອບມີຄົວ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ຊິເປັນຈັ່ງໃດກໍຕາມຊ່າງເນາະ ແລ້ວແຕ່ອະນາຄົດວ່າຊັ້ນນະພີ່ນ້ອງເອີຍ. ຂໍແຕ່ວ່າມັກຮັກກັນແລ້ວແຕ່ງງານ ແລ້ວກໍຈັດການຈັດງານແລ້ວອອກທາງໂຊຊຽວ ຫຼືວ່າຖ່າຍອອກໃຫ້ສັງຄົມຮັບຮູ້ຫັ້ນນະ ລາວນະ ລາວກໍຄິດແບບຊີ້ທາງອ້າຍລາວເນາະ. ຫາກແຕ່ຜູ້ສາວວ່າຢ້ານວ່າຊັ້ນພີ່ນ້ອງເອີຍ ຢ້ານບໍ່ຢາກອອກຄລິບເນາະ ຢ້ານສັງຄົມມອງແນວບໍ່ດີອີ່ຫຍັງປະມານນີ້ແຫຼະ. ກໍບໍ່ວ່າກັນເນາະພີ່ນ້ອງເອີຍ ແລ້ວແຕ່ທາງເພິ່ນວ່າຊັ້ນເນາະ ເຮົາກໍບໍ່ໄດ້ຕິໄດ້ວ່າອີ່ຫຍັງເນາະ ແລ້ວແຕ່ທັງສອງຄົນເພິ່ນຕັດສິນໃຈວ່າຊັ້ນ. ທາງເຮົາກໍພຽງແຕ່ຄອຍໄປເປັນໝູ່ເປັນຄູ່ອ້າຍເພິ່ນເນາະ ເພາະວ່າບໍ່ຢາກໃຫ້ອ້າຍເພິ່ນໄປຜູ້ໜຶ່ງຜູ້ດຽວ. ອ້າຍເພິ່ນກໍເລີຍໂທໃຫ້ທາງເຮົາໄປນຳ ເພື່ອໃຫ້ໄປເປັນໝູ່ເປັນຄູ່ຫັ້ນແຫຼະທຸກຄົນເອີຍເນາະ. ເຮົາກໍໄປນັ່ງຟັງນັ່ງຄຸຍກັນ ນັ່ງຟັງເພິ່ນຄຸຍກັນໃນຄອບຄົວເພິ່ນຫັ້ນແຫຼະທຸກຄົນເອີຍ. ຫາກແຕ່ຕອນຄຸຍກັນກໍບໍ່ໄດ້ອອກຄລິບອອກຫຍັງເນາະ ສາວໄລກໍເລີຍອອກມາເວົ້າໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ຟັງ ເພາະວ່າ FC ເບິ່ງຄລິບມື້ວານນີ້ກໍຄືຊິລຸ້ນຫັ້ນນະທຸກຄົນເອີຍ ລຸ້ນຖ້າເບິ່ງຢູ່ເນາະວ່າມັນຊິເປັນແບບໃດເນາະ. ຫຼັງຈາກທີ່ຖ່າຍຄລິບລົງແລ້ວ ແລ້ວອ້າຍເພິ່ນວ່າຊິໄປບ້ານນ້ອງມິນຕາອີ່ຫຍັງປະມານນີ້ນະ ແລ້ວຄືບໍ່ເຫັນຄລິບປ່ອຍອອກມາອີ່ຫຍັງປະມານນີ້ຫັ້ນນະທຸກຄົນເອີຍເນາະ. ສາວໄລກໍເລີຍໄດ້ອອກມານັ່ງເວົ້າ ມາອະທິບາຍໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ຟັງວ່າໄປແລ້ວວ່າຊັ້ນພີ່ນ້ອງ ໄປແລ້ວ ຫາກແຕ່ວ່າທາງນ້ອງເພິ່ນກໍບໍ່ສາມາດອອກສື່ ຫຼືວ່າບໍ່ສາມາດອອກຄລິບໄດ້ເນາະທຸກຄົນເອີຍ ກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ໂດຍ ກໍມີແຕ່ວ່າລໍລຸ້ນລໍຊົມຕໍ່ໄປເນາະ ວ່າເລື່ອງລາວມັນຊິເປັນຈັ່ງໃດເນາະ. ຊ່ວງນີ້ກໍທາງອ້າຍເພິ່ນກະແສກຳລັງມາແຮງວ່າຊັ້ນທຸກຄົນເອີຍ. ທຸກຄົນກໍຄືຊິຢາກຮູ້ຢາກເຫັນເນາະ ວ່າຊິເປັນຈັ່ງໃດຕໍ່ ອີ່ຫຍັງປະມານນີ້ນະເນາະ ຊິສົມຫວັງຈັ່ງໃດເນາະ ອີ່ຫຍັງຊິຢູ່ກັນໄດ້ຈັກມື້ ອີ່ຫຍັງປະມານນີ້ FC ເພິ່ນຄືຢາກຊິຮູ້ແບບນີ້. ຫາກຈັ່ງໃດກໍແລ້ວແຕ່ພີ່ນ້ອງເນາະ ຖ້າແຕ່ງງານກັນແລ້ວຊິຢູ່ເທົ່າໃດກໍແລ້ວແຕ່ເພິ່ນເນາະ. ຂໍໃຫ້ຄວາມຮັກເພິ່ນເປັນຈິງເນາະທຸກຄົນເອີຍ. ໃຫ້ກຳລັງໃຈເບິດທັງສອງຝ່າຍເດີພີ່ນ້ອງເດີເນາະ ທັງຜູ້ຍິງທັງຜູ້ຊາຍເນາະ ສູ້ໆເພື່ອຄວາມຮັກວ່າຊັ້ນທຸກຄົນເອີຍ. ເຮົາກະບໍ່ໄດ້ເປັນ ປັນອີ່ຫຍັງກັບເພິ່ນເນາະ, ພຽງແຕ່ວ່າເຮົາໄປເປັນໝູ່ເປັນຄູ່ ແລ້ວກໍໄປຮັບຟັງນຳອ້າຍເພິ່ນຫັ້ນແຫຼະທຸກຄົນເອີຍ, ກໍບໍ່ໄດ້ແບບວ່າຊິຫຍັງມາກມາຍດອກທຸກຄົນເອີຍເນາະ. ເພາະວ່າຕອນນີ້ອ້າຍເພິ່ນຂຶ້ນວຽງທຸກຄົນເອີຍ, ເພິ່ນວ່າຊິເດີນທາງຂຶ້ນວຽງແຫຼະ ຂຶ້ນປຶກສາກັບຍາດຕິພີ່ນ້ອງ ຈັກເດັກນ້ອຍຊິກັບລົງມາໃໝ່ວ່າຊັ້ນເນາະທຸກຄົນເນາະ. ກັບລົງມາໃໝ່ແລ້ວຈັ່ງຄ່ອຍຄຸຍຄ່ອຍລົມກັນໃນເລື່ອງຊິເຮັດງານບໍ່ ຫຼືບໍ່ເຮັດນີ້ ເຮົາກໍຍັງບໍ່ຮູ້ວ່າຊັ້ນພີ່ນ້ອງເອີຍ, ມີແຕ່ວ່າລຸ້ນລໍຊົມຕໍ່ໄປເດີພີ່ນ້ອງເດີເນາະ. ໂດຍ ຄືໃນຄລິບມື້ວານອ້າຍເພິ່ນເວົ້ານະທຸກຄົນເອີຍເນາະ, ຄືຫຼາຍຜູ້ຫຼາຍຄົນກໍຄືຊິໄດ້ຍິນເບິດແລ້ວລະເນາະ. ເພາະວ່າອ້າຍເພິ່ນນີ້ໄດ້ກັບມາຫານ້ອງມິນຕາຮອບທີສອງນີ້ ກໍຄືເພິ່ນໄດ້ກັບອາເມລິກາກ່ອນແລ້ວເດ້ພີ່ນ້ອງເອີຍ. ກັບມາອາເມລິກາ 3 ມື້ເນາະ, ກັບມາອາເມລິກາ ຢູ່ອາເມລິກາ 3 ມື້ ແລ້ວກໍກັບເມືອພຸ້ນລະ ເມືອເອົາເງິນວ່າຊັ້ນເນາະພີ່ນ້ອງ, ເມືອເອົາເງິນເພື່ອທີ່ຊິມາແຕ່ງມາຂໍນ້ອງມິນຕາ. ແລ້ວບາດນີ້ພໍມາເຖິງເນາະ ອ້າຍເພິ່ນມາເຖິງໂຮງແຮມເນາະ, ໂຮງແຮມບ່ອນທີ່ອ້າຍເພິ່ນພັກຫັ້ນແຫຼະ. ແລ້ວກໍມີເອື້ອຍຜູ້ໜຶ່ງໃນເຈົ້າຂອງໂຮງແຮມຫັ້ນແຫຼະເນາະ, ເພິ່ນກໍຂໍຖ່າຍຄລິບຫັ້ນນະ ຂໍຖ່າຍຄລິບ. ອ້າຍເພິ່ນກໍເວົ້າຄວາມຈິງເນາະ, ແມ່ນຫຍັງກໍເວົ້າຄວາມຈິງ, ຮັກກໍວ່າຮັກຫັ້ນນະພີ່ນ້ອງເອີຍ. ອ້າຍເພິ່ນກໍຫວັງວ່າຈະມາມີຄອບມີຄົວ. ແລ້ວເອື້ອຍຄົນນັ້ນເພິ່ນກໍຫວັງດີເນາະ, ກໍຕັກເຕືອນໄປຫັ້ນແຫຼະ. ລາວກໍບໍ່ໄດ້ວ່າຫຍັງດອກ. ລາວກໍຕັກເຕືອນໄປໃນຄວາມຫວັງດີຫັ້ນແຫຼະ. ຖ້າອ້າຍຢາກສ້າງຄອບສ້າງຄົວ ຄືບໍ່ຫາຄົນທີ່ມີອາຍຸຫຼາຍກວ່ານີ້ແດ່ ວ່າຊັ້ນນະພີ່ນ້ອງ, ຄືເອົາອາຍຸ 17 18 ນະພີ່ນ້ອງເອີຍ, ມັນຊິເປັນຄອບເປັນຄົວບໍ່ ອີ່ຫຍັງປະມານນີ້ຫັ້ນນະ. ທາງເອື້ອຍເພິ່ນກໍຕັກເຕືອນໄປຊັ້ນ, ລາວກໍ ຄວາມຮັກຂອງລາວແຫຼະພີ່ນ້ອງເອີຍເນາະ, ຄວາມຮັກຂອງອ້າຍເພິ່ນແຫຼະ ກໍເລີຍປ່ອຍໄປຕາມໃຈອ້າຍລາວວ່າຊັ້ນ. ທາງເຮົາກໍໄດ້ແຕ່ເບິ່ງ ແລ້ວກໍຄອຍໃຫ້ກຳລັງໃຈລາວໄປເນາະ. ເຮັດຈັ່ງໃດຊະພີ່ນ້ອງເອີຍ, ຄວາມຮັກມັນຫ້າມກັນບໍ່ໄດ້ເດ້ພີ່ນ້ອງ, ໃນເມື່ອເຮົາຮັກເດ້ຊະ. ເປັນຈັ່ງໃດກໍຢ່າ, ອະນາຄົດບໍ່ຕ້ອງສົນໃຈລະ, ຂໍແຕ່ໄດ້ມັກໄດ້ຮັກລະພໍນະ. ຄິດເອົາແຄ່ນັ້ນເນາະ. ບໍ່ຕ້ອງຄິດຫຍັງຫຼາຍ, ຄິດຫຼາຍກໍປວດຫົວພີ່ນ້ອງເອີຍ. ເລື່ອງອະນາຄົດເປັນຈັ່ງໃດບໍ່ຮູ້. ຕອນນີ້ຂ້ອຍຂໍມັກກ່ອນວ່າຊັ້ນ. ຄືເພິ່ນເວົ້າໃນຄລິບມື້ວານນັ້ນແຫຼະເນາະ. ຢາກເອົາປ້າຍເນາະ, ເອົາປ້າຍຂຽນຫ້ອຍຄໍໄປເລີຍກໍຍິ່ງດີວ່າຊັ້ນ. ຫ້ອຍຄໍໄປວ່າມັກນ້ອງມິນຕາວ່າຊັ້ນ. ໂອ້ຍ ພີ່ນ້ອງເອີຍ, ຫາກລາວເວົ້າກໍຄືຄົນຈິງໃຈເດ້ພີ່ນ້ອງເອີຍ, ລາວກໍຈິງໃຈເດ້. ຫາກຈະເຮັດຈັ່ງໃດພີ່ນ້ອງເອີຍ, ທັງຜູ້ສາວກໍບໍ່ຮູ້ວ່າຄິດຈັ່ງໃດຕອນນີ້. ເຮົາກໍບໍ່ຮູ້ເນາະ, ອາດຈະມີເຫດຜົນຂອງເພິ່ນ. ເພິ່ນກໍບໍ່ໄດ້ເວົ້າໃຫ້ຟັງດອກພີ່ນ້ອງ, ເພິ່ນເວົ້າຢ່າງດຽວ ຄືວ່າບໍ່ຢາກອອກຄລິບ. ຢ້ານມັນເກີດເລື່ອງເກີດລາວຄືທີ່ຜ່ານມາເນາະ. ຄືທີ່ຜ່ານມາກໍຄືເຫັນນັ້ນລະພີ່ນ້ອງເອີຍ, ໂດ່ງດັງໄປທາງໂລກໂຊຊຽວເນາະ. ທາງນ້ອງມິນຕານີ້ກໍເລີຍບໍ່ຢາກໃຫ້ມັນເປັນແບບນັ້ນ. ຢາກຂໍຈັດງານແບບງຽບວ່າຊັ້ນພີ່ນ້ອງ. ກໍບໍ່ເປັນຫຍັງພີ່ນ້ອງ, ຈັດງານງຽບກໍຂໍແຕ່ວ່າໃຫ້ອ້າຍກັບນ້ອງເພິ່ນຮັກກັນດ້ວຍໃຈເນາະ. ຈິງຈັງຈິງໃຈຕໍ່ກັນ. ເຮົາກໍດີໃຈແລ້ວລະເນາະ. ເປັນຈັ່ງໃດກໍຢ່າເພິ່ນບາດນີ້ພີ່ນ້ອງເອີຍ, ແລ້ວແຕ່ອະນາຄົດຂອງເພິ່ນເດີພີ່ນ້ອງເດີເນາະ. ຈັ່ງໃດກໍຄອຍໃຫ້ກຳລັງໃຈເພິ່ນແດ່ເນາະ. ໃຫ້ອ້າຍເພິ່ນສູ້ໆຫັ້ນແຫຼະ, ເລື່ອງຄວາມຮັກເຮັດຈັ່ງໃດຊະ, ເຮົາກໍຄອຍແຕ່ບອກເຕືອນເພິ່ນໄປເລັກໆນ້ອຍໆເນາະ. ສ່ຳເຮົາຕັກເຕືອນໄດ້ວ່າຊັ້ນ. ຫາກແຕ່ກໍຄືເວົ້າແຫຼະ ເລື່ອງຂອງເພິ່ນເນາະ, ເຮົາກໍເວົ້າຫຍັງຫຼາຍບໍ່ໄດ້. ເຮົາກໍຫວັງດີເນາະ, ຈັກຊິເຮັດຈັ່ງໃດລະ. ມີແຕ່ວ່າຄອຍໃຫ້ກຳລັງໃຈອ້າຍເພິ່ນ. ຕອນນີ້ເພິ່ນກຳລັງຊິເດີນທາງຂຶ້ນວຽງ ໄປຫາຍາດຕິພີ່ນ້ອງເພິ່ນກ່ອນ ວ່າຊິປຶກສາຫາລືກັນອີກກ່ອນ ຈັກ 3 ມື້. ອີກ 3 ມື້ແຫຼະ ຈັ່ງລໍລຸ້ນລໍຊົມກັນວ່າຈະເປັນຈັ່ງໃດຕໍ່ເດີພີ່ນ້ອງເດີເນາະ. ເລື່ອງຄວາມຮັກຂອງອ້າຍເພິ່ນກັບນ້ອງມິນຕາ ອາຍຸ 69 ກັບອາຍຸ 18 ປີ ຊິເປັນຈັ່ງໃດພີ່ນ້ອງ, ຍັງນ້ອຍລົງກວ່າເກົ່າອີກເດ້. ເພາະວ່າອ້າຍເພິ່ນນັ້ນ ຄືວ່າໃນຄລິບຫັ້ນແຫຼະເນາະ, ອ້າຍເພິ່ນວ່າເອົາເດັກນ້ອຍນີ້ ເພິ່ນອາດຊິບໍ່ຮູ້ຈັກຫຍັງ ກໍຄືຊິເວົ້າຊິຄຸຍກັນງ່າຍວ່າຊັ້ນນະ. ນີ້ຄວາມຄິດຂອງອ້າຍເພິ່ນອັນນີ້ ກໍເລີຍຫາເອົາເມຍອາຍຸນ້ອຍວ່າຊັ້ນທຸກຄົນເລີຍ. ລາວກໍໄດ້ ຄືວ່າແຫຼະ ຄວາມຫວັງຂອງລາວກໍຢາກໄດ້ລູກໄດ້ເມຍເນາະ. ຢາກໄດ້ລູກໄດ້ເມຍລາວກໍໄດ້. ຖ້າຢາກຫາລູກເມຍແບບນຳຖະໜົນຫົນທາງນີ້ບໍ່ອຶດລາວວ່າ, ຫາກແຕ່ບໍ່ຢາກເອົາລາວວ່າ. ຂ້ອຍມັກແບບເອົາມາແລ້ວຢາກເປັນຄອບເປັນຄົວ ດູແລກັນ ຈົນແກ່ຈົນເຖົ້າ ຈົນຊີວິດຈະຫາໄມ້ພຸ້ນນະທຸກຄົນເອີຍເນາະ ຄືຄວາມຄິດຂອງລາວນະ. ຫາກແຕ່ມັນບໍ່ມີພີ່ນ້ອງເອີຍ ມັນບໍ່ມີຄົນແບບນັ້ນຫັ້ນເດ້ເນາະ ຊິໄປຫາຢູ່ໃສລະບາດນີ້. ຄືມາຫາເອງກໍຄືເຫັນນີ້ແຫຼະ ຜູ້ສາວກໍໄດ້ ເດັກນ້ອຍຄືວ່າແຫຼະເນາະ ຄວາມຄິດອາດຍັງຊິແບບວ່າຍັງບໍ່ທັນເປັນຜູ້ໃຫຍ່ຫັ້ນແຫຼະທຸກຄົນເອີຍ ຍັງຢາກຫຼິ້ນຢາກກິນຄືວ່າຫັ້ນແຫຼະ. ສູ້ໆຕໍ່ໄປເດີອ້າຍໃຫຍ່ເຮົາເດີເນາະ ເປັນກຳລັງໃຈໃຫ້. ເດີນທາງເມືອວຽງກະຂໍໃຫ້ເດີນທາງຕະຫຼອດປອດໄພເດີເນາະ ເມືອຄຸຍກັນກັບຍາດຕິພີ່ນ້ອງໃຫ້ເຂົ້າໃຈ ແລ້ວກະຈັ່ງຄ່ອຍກະວ່າກັນໃໝ່ເນາະທຸກຄົນເອີຍ. ທາງອ້າຍເພິ່ນວ່າເມືອແລ້ວ ບັດກັບລົງມາຈັ່ງຊິໂທຫາສາວໄລ ແລ້ວຈັ່ງຄຸຍກັນຕໍ່ວ່າຊັ້ນທຸກຄົນເອີຍ ວ່າຊິເອົາຈັ່ງໃດເນາະ. ຈັ່ງໃດກະເປັນກຳລັງໃຈໃຫ້ອ້າຍລາວແດ່ເນາະ ສູ້ໆ ເລື່ອງຄວາມຮັກຈັ່ງຊີ້ແຫຼະ ມັນຫ້າມກັນບໍ່ໄດ້ເດີພີ່ນ້ອງເດີເນາະ ເລື່ອງຫ້າມຄວາມຮັກນີ້ ຖ້າຄົນໃດໄດ້ມັກຮັກແລ້ວກະ ໂອ້ຍ ມັນກະເປັນສິ່ງອັນທີ່ວ່າດີງາມໄປເບິດເດ້ທຸກຄົນເອີຍເນາະ. ໄປຊະພີ່ນ້ອງ ທາງນີ້ກະສາວໄລກະມາເລົ່າໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ຟັງໄດ້ຫຍັງກັນຫັ້ນແຫຼະ ເພາະວ່າ FC ເພິ່ນກະຢາກຮູ້ເດ້ເນາະ ເພາະວ່າຄລິບມື້ວານນີ້ເວົ້າວ່າຊິໄປບ້ານນ້ອງວິນຕາ ຫາກແຕ່ບໍ່ເຫັນຄລິບອອກມາວ່າຊັ້ນທຸກຄົນເອີຍ ກະເລີຍສາວໄລກໍເລີຍໄດ້ອອກມາອະທິບາຍ ຫຼືວ່າມາເວົ້າໃຫ້ FC ໄດ້ຟັງມື້ນີ້ແຫຼະເນາະທຸກຄົນເອີຍ. ທາງນ້ອງເພິ່ນກໍວ່າມັກຢູ່ມັກອ້າຍ ຫາກແຕ່ວ່າບໍ່ຢາກອອກຄລິບເນາະ ຢາກຈັດງານແບບງຽບໆນະທຸກຄົນເນາະ. ກໍແລ້ວແຕ່ເພິ່ນເນາະ ຕັດສິນໃຈ ເພິ່ນຕັດສິນໃຈເອົາເອງເພິ່ນເນາະ ແລ້ວແຕ່ເພິ່ນ ເຮົາກໍເຄົາລົບຄວາມຕັດສິນໃຈຂອງນ້ອງເພິ່ນເນາະ ແລ້ວແຕ່. ຕອນນີ້ກໍຍັງລໍລຸ້ນລໍຊົມຢູ່ວ່າຊິເປັນຈັ່ງໃດພີ່ນ້ອງເອີຍ. ມີແຕ່ວ່າຮັບຊົມຄລິບຕໍ່ໄປເດີພີ່ນ້ອງເດີ ວ່າຊິເປັນຈັ່ງໃດເນາະ. ຄລິບນີ້ກໍຊິປະມານນີ້ແຫຼະທຸກຄົນເອີຍເນາະ ກໍຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ໂດຍ ສຳລັບຄລິບນີ້ກໍຊິໄດ້ໄປແລ້ວພີ່ນ້ອງເອີຍ ຝາກກົດໄລກົດແຊກົດຕິດຕາມໃຫ້ທາງສາວໄລແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໆໄປເນາະ. ສຳລັບຄລິບນີ້ກໍຂອບບຸນຂອບຄຸນ FC ທີ່ຄອຍໃຫ້ກຳລັງໃຈ ແລະກະຄອມເມັນມາຫາສາວໄລ ບອກສາວໄລ ຕັກເຕືອນສາວໄລແນວສິ່ງດີໆເນາະ ຂອບມຸກຂອບໃຈຫຼາຍໆເດີເນາະ. ໂດຍ ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີ.